ຖ້າວ່າເຈົ້າສົນໃຈກ່ຽວກັບການເທຣດ ແລ້ວເຈົ້າບໍ່ຮູ້ວິທີສະໝັກ, ເຈົ້າເບິ່ງຄລິບນີ້ໃຫ້ມັນຈົບເນາະ, ພຽງແຕ່ 3 ນາທີເທົ່ານັ້ນ, ຂ້ອຍຈະມາສອນໃນການສະໝັກແພລດຟອມ BX Trade ແບບງ່າຍໆ ຢູ່ໃນໂທລະສັບເດີທຸກຄົນເດີ. ເຈົ້າເບິ່ງຄລິບນີ້ຈົບ, ເຈົ້າສາມາດສະໝັກຕາມຂ້ອຍແນະນຳນີ້ໄດ້ເລີຍເນາະ. ຂໍແຕ່ວ່າເຈົ້າມີ Gmail ກັບລະຫັດຜ່ານຂອງເຈົ້າເນາະ, ແລ້ວເຈົ້າສາມາດກົດລິ້ງຢູ່ໃຕ້ຄອມເມັນນີ້ໄດ້ເນາະ. ອັນນີ້ມາເບິ່ງໄປນຳກັນທຸກຄົນເນາະ ໃນການສະໝັກເດີເນາະ. ໂອເຄເນາະ, ຖ້າວ່າເຮົາໄດ້ລິ້ງສະໝັກມາແລ້ວເນາະ, ໃນການສະໝັກກໍງ່າຍໆເນາະ, ພຽງແຕ່ວ່າໃຫ້ເຮົານີ້ກົດໄປທີ່ລິ້ງທີໜຶ່ງ ກໍຄືລິ້ງສະໝັກທີ່ວ່າເຂົາເຈົ້າແນະນຳໃຫ້ເຮົາສະໝັກເນາະ. ໂອເຄເນາະ, ແຕ່ວ່າເຮົາກົດໄປແລ້ວ ມັນກໍມາຢູ່ໃນໜ້າຕານີ້ເນາະ. ສຳລັບໜ້າຕາໃນການປ້ອນພາສເວີດ ຫຼືວ່າການສະໝັກນີ້ກໍມັນຈະມີຢູ່ສີ່ບລັອກເດີທຸກຄົນເດີເນາະ. ດຽວຂ້ອຍຈະພິມຊື່ເດີ, ຊື່ຫຼິ້ນຂອງເຮົາເດີ, ບລັອກທີໜຶ່ງເດີ. ດຽວຂ້ອຍຈະພິມຂໍ້ມູນຂອງຂ້ອຍເລີຍເນາະ. ທຸກຄົນກໍພິມຂໍ້ມູນຂອງທຸກຄົນໃຫ້ມັນຄົບເດີເນາະ. ໂອເຄເນາະ, ຖ້າວ່າພິມສຳເລັດແລ້ວເນາະ ຕາມນີ້ເນາະທຸກຄົນເນາະ, ກໍຄືບລັອກທີໜຶ່ງນີ້ກໍຈະເປັນຊື່ຜູ້ໃຊ້ຂອງເຮົາ ຫຼືວ່າຊື່ຫຼິ້ນ, ບລັອກທີສອງກໍຈະເປັນ Gmail ເດີ, ບລັອກທີສາມກໍຈະເປັນລະຫັດ Gmail, ບລັອກທີສີ່ກໍຈະເປັນລະຫັດ Gmail ຂອງເຮົາ. ສຳລັບບລັອກໂຕທີຫ້ານີ້ເນາະ ເຮົາບໍ່ຕ້ອງປ່ຽນເດີ, ຕ້ອງເປັນແບບນີ້ໂດຍຕົງເລີຍເນາະ. ໂອເຄ, ຖ້າວ່າສຳເລັດແລ້ວ ເຮົາກໍກົດໄປທີ່ປຸ່ມສີສົ້ມນີ້ເລີຍເນາະ. ໂອເຄ, ຖ້າວ່າກົດໄປແລ້ວ ມັນຈະສົ່ງລະຫັດຢືນຢັນມາທາງ Gmail ເຫັນບໍ່? ມັນຈະສົ່ງມາແລ້ວ ເຮົາກໍກົດເຂົ້າໄປເນາະ ຫຼືວ່າເຂົ້າໄປທີ່ Gmail ຂອງເຮົາເນາະ. ໂອເຄ, ເຫັນບໍ່? ນີ້ກໍຈະເປັນໂຕທຳອິດເລີຍເນາະ ທີ່ວ່າ BX Trade ສົ່ງມາທາງເມວ. ກົດໄປເຂົ້າແລ້ວກໍກົດໄປບ່ອນນີ້ ເຫັນບໍ່? ກົດໄປບ່ອນນີ້ແລ້ວ ເຮົາຈະເລືອກຈະເຂົ້າແພລດຟອມໃນທາງໃດເນາະ, ຄືຂ້ອຍຈະເຂົ້າທາງ Safari. ໂອເຄ, ຖ້າວ່າມັນໝາຍຕິກແບບນີ້ ສະແດງວ່າມັນໄດ້ແລ້ວ ເຫັນບໍ່ທຸກຄົນ? ໜ້າຕາຂອງແພລດຟອມ BX Trade ເຫັນບໍ່? ເຮົາສາມາດກົດຊື້ກົດຂາຍໄດ້ເລີຍເນາະ, ຄືຂ້ອຍປັດຈຸບັນນີ້ເນາະ. ທຸກຄົນເດີ ເຫັນບໍ່? ໜ້າຕາຂອງມັນເດີ. ນີ້ເນາະທຸກຄົນເນາະ, ການສະໝັກ BX Trade ແບບງ່າຍໆ, ມີແຕ່ວ່າທຸກຄົນລອງໄປສະໝັກເບິ່ງເນາະ, ງ່າຍໆເນາະທຸກຄົນເນາະ. ມີແຕ່ວ່າທຸກຄົນເບິ່ງຄລິບນີ້ຈົບ ກໍສາມາດເຮັດຕາມຂ້ອຍແນະນຳໄດ້ເລີຍເນາະ.